ເອົາ ສະບາຍດີທຸກໆຄົນ ແລ້ວກໍສະບາຍດີຊາວໂມບາຍເລເຈນເນາະ. ມື້ນີ້ກໍຊິພາມາຢູ່ໃນເສີບທົດລອງເນາະ, ແຕ່ວ່າກ່ອນອື່ນກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມ ເພື່ອເປັນກຳລັງໃຈໃຫ້ທາງຊ່ອງຂອງເຮົາເນາະ. ມື້ນີ້ກໍພາທຸກທ່ານແຫຼະ ຕາມເຄີຍເນາະ ມາຢູ່ກັບເສີບທົດລອງເນາະ. ມື້ນີ້ເຮົາຊິມາຫຼິ້ນ ຫຼືວ່າຣີວິວອັນຮີໂຣເອັກບັອກເນາະ ເປັນຕຳແໜ່ງນັກສູ້ເນາະ, ແຕ່ວ່າກົດໄປໃສ່ລີເລຍ ອັນນີ້ກະເປັນຮີໂຣໃໝ່ຄືດຽວເນາະ ຢູ່ໃນເສີບທົດລອງຄືດຽວ, ແຕ່ວ່າຊິມາຣີວິວເອັກບັອກກ່ອນເນາະ ເພາະວ່າເຫັນຫຼາຍຄົນຫຼິ້ນມັນໂຫດເນາະ, ຂ້ອຍກໍເລີຍລອງມາຣີວິວເບິ່ງ. ສ່ວນຄາຖາຕໍ່ສູ້ ຫຼືວ່າເອັມເບລມກໍເອົາຕາມລ່າມາຫຍັງແລ້ວ ຫຼືວ່າອຸປະກອນເກຍກໍມີຕາມນີ້ເລີຍເນາະ, ເພາະວ່າເກຍເຮົາບໍ່ເນັ້ນເນາະ, ແຕ່ວ່າເຮົາຊິມາຣີວິວເບິ່ງວ່າເປັນແນວໃດ ຄວາມແຮງຊິເປັນແນວໃດເນາະ, ວ່າເບິ່ງວ່າສະກິວ 1 ຫຼືສະກິວ 2 ຊິເປັນແນວໃດ. ແຕ່ວ່າຢ້ຳ ເຮົາຕ້ອງເຂົ້າມາ ເຮົາຕ້ອງອັບສະກິວ 1 ກ່ອນເນາະ, ເພາະວ່າສະກິວ 1 ນີ້ມັນຊິພົ້ນໄພແບບວ່າແກ່ງໄປແກ່ງມາເນາະ. ແຕ່ຕອນນີ້ເຮົາຊິອອກດາບຟາມ ດາບວ່ອງໄວກ່ອນເນາະ ເພື່ອເຮົາຊິໄດ້ຟາມ ແລ້ວກະແບບໄດ້ເຄື່ອງໄວໆ ຄົບໄວໆ ເພື່ອໃຫ້ທ່ານຜູ້ຊົມເບິ່ງຫັ້ນນະວ່າຊິເປັນແນວໃດ. ເອົາ ເລນກາງເຮົາກໍເຈີກັບຄາລິນາເນາະ, ແຕ່ເຮົາມີຈໍເຮດມາຊ່ອຍ. ເອົາ ຕອນນີ້ສະກິວ 1 ໄປຢ່າງດຽວຈັງຫວະນີ້. ເວລາເຮົາພົ້ນຂີດເຕັມນີ້ ມັນຊິມີອັນກະປ໋ອງເປັບຊີນີ້ຊິເພີ່ມເລືອດເນາະ. ເອົາ ຍັງບໍ່ຍອມຖອຍບໍ່ ສີດໄປສະກິວ 1 ຈັງຫວະນີ້. ເອົາ ເຟີສບັດແລກກໍເປັນຂອງເຮົາແລ້ວເນາະຕອນນີ້. ເວລາຊິຊື້ຕ້ອງແນະນຳເນາະ ຖ້າຢາກໄດ້ເລເວລ 4 ໄວໆນີ້ ເວລາເຄຍຄລິບເຮົາຢ່າຟ້າວຊື້ເນາະ ດາບຟາມນ້ອຍອັນສີບົວນະ, ມີແຕ່ເຮົາແບບວ່າເກັບໄວ້ ແລ້ວເຮົາຈຶ່ງຊື້. ບັດນີ້ເຮົາຄ່ອຍໆມາຟາມ ແລ້ວເຮົາຈຶ່ງຊື້ນະ ເພາະວ່າມັນຊິໜຶ່ງມາແລ້ວໃຫ້ເລເວລເຮົາໄດ້ໄວເນາະ. ເອົາ ຕອນນີ້ເຮົາກໍໄດ້ດາບວ່ອງໄວແລ້ວເນາະ, ກໍຄືເບິ່ງນີ້ແຫຼະເນາະ ສະກິວ 1 ຊິເປັນແບບນີ້ເນາະ. ສ່ວນສະກິວ 2 ນີ້ ມັນຊິຍິງແບບວ່າ ຊິເວົ້າແນວໃດວ່າ ຍິງອັນແທ່ງອັນນັ້ນອອກໄປແຫຼະ ມັນຊິດູດເຂົ້າມາຄືນເນາະ ເວລາເຮົາຍິງແທ່ງນັ້ນອອກໄປນີ້. ສ່ວນສະກິວ 1 ເວລາເຮົາພົ້ນເຕັມ ມັນກໍຊິຂຶ້ນມາເປັນແບບນີ້ແຫຼະເນາະ, ມີອັນຖັງເປັບຊີນີ້ເນາະ ແລ້ວມັນກໍຊິເພີ່ມເລືອດໃຫ້ເຮົາເນາະ ຫຼືວ່າ HP ອັນເລືອດເຮົານີ້ນະ ເທື່ອລະ 100 200 ພຸ້ນແຫຼະນີ້. ນີ້ແຫຼະ ພົ້ນໄປພົ້ນໄປແລ້ວມັນກໍເຕັມອັນນີ້ແຫຼະ. ເຮົາມາລໍເກັບເລືອດກ່ອນເນາະ. ໂອ້ ຄືວ່າເຮົາຄືວ່າຕາຍຫຼາຍແທ້ຊ່ວງນີ້. ເອົາ ນີ້ແຫຼະ ເຮົາກໍມາຍຶດເລນກາງນີ້ ມາເຈີກັບຄາລິນາອີກຕາມເຄີຍເນາະຕອນນີ້. ໂອ້ຍ ສະກິວ 1 ສະກິວ 2 ບໍ່ຖືກ ສະກິວ 1 ໄປອີກຈັງຫວະນີ້ ພົ້ນໄພຊະຢ່າງດຽວ. ເອົາ ເຮົາໄດ້ເລເວລ 4 ແລ້ວ ສະກິວ 1 ສະກິວ 2 ໄປ ອັນຕິຈັງຫວະນີ້ ກົດຢັນໜີ. ໂອ້ ເບິ່ງບໍ່ທັນຊ້ຳເນາະ ສະກິວ ຫຼືວ່າສະກິວ 3 ຫຼືວ່າອັນຕິນີ້ນະ ແບບວ່າເປັນການລະເບີດຕົວເອງເນາະ ເພາະວ່າມັນຊິແບ່ງເຄິ່ງເນາະ ເຄິ່ງເລືອດມ່ວງນີ້ມັນຊິເປັນການລະເບີດຕົວເອງເນາະ ເປັນພະລັງຂອງເຮົາ. ຖ້າວ່າແບບວ່າເຮົາແຮ່ງເກັບໄດ້ຫຼາຍ ມັນຊິອັນນັ້ນເນາະ ແຮງເນາະ. ເອົາ ຕອນນີ້ບໍ່ເວົ້າຫຼາຍ ມາເຮັດເລນກາງເນາະ ຂີດໄປ ອັນຕິໄປຈັງຫວະນີ້. ໂອ້ ໂຕເຮັດໄດ້ຄືວ່າໂຫດແທ້ນີ້. ປາໂທ້ ຕ້ອງບອກຄຳດຽວເລີຍເນາະວ່າແຮງໂຄດໆເນາະ. ເບິ່ງແຕ່ວ່າການລະເບີດຕົວເອງແນວນີ້ ມັນຂໍ້ດີມັນແນວນີ້ເນາະ ເວລາແບບວ່າເຮົາເກັບໄວ້ຫຼາຍໆເນາະ ມັນຊິລະເບີດຕົວເອງຫັ້ນນະ. ເອົາ ສະກໍຂອງເຮົາຕອນນີ້ກໍຂ້າໄປແລ້ວ 4 ເນາະ. ສະກໍຊ່ວຍເຫຼືອກໍຍັງ 0 ຢູ່ເນາະ ສະກໍລວມທີມກໍຂຶ້ນມາເປັນ 5-5 ແລ້ວເນາະ. ຕອນນີ້ເຮົາກໍມາຂໍເອົາເຕົ່າກ່ອນເນາະ ເພາະວ່າເວລາທີ່ເຮົາໄດ້ປຽບແມ່ນເຮົາຕ້ອງມາຟາມກ່ອນໂລດ ເພື່ອວ່າບໍ່ໃຫ້ເຮົາເສຍປຽບນະ. ໂອ້ ມີຄາລິນາ ມີຕາມມາແລ້ວ ສະກິວ 1 ໄປຕອນນີ້. ໂອ້ ມີທັງຮານາບິ ມີທັງອັນກອດວະ. ໂອ້ ແຊັກເຮົາເຂົ້າມາຫຼັງແລ້ວ. ເອົາ ພົ້ນໄປກ່ອນເຮົາກໍໄດ້. ຕອນນີ້ຂໍເກັບເລືອດໄປ ຈັງຫວະນີ້ສີດໄປ ສະກິວ 1 ສະກິວ 2 ໄວ້ ອັນຕິຈັງຫວະນີ້. ໂອ້ໂທ້ ຖືວ່າແຮງເນາະ ແບບວ່າຖ້າເຮົາປະໃຫ້ຊ້າໆກໍໄດ້ເນາະ ມັນຊິໝູນໆໆໆໄປເນາະ. ເອົາ ເວລາເຮົາຊິແບບວ່າໃຊ້ອັນຕິໄປແລ້ວ ມັນຊິຖອດເກາະເນາະ ລະເບີດຕົວເອງ ແບບວ່າເວລາໄດ້ອັນນັ້ນຄືນ ມັນກໍຊິ ກັບເຂົ້າມາປະກອບຮ່າງເນາະ. ແຕ່ເວລາຖ້າວ່າເຮົາແບບຖອດເກາະອອກແລ້ວມັນຊິເປັນຍິງເນາະ. ຂ້ອຍກໍຍັງງົງຢູ່ ມັນຄືບໍ່ຂຽນໃສ່ວ່າເຄິ່ງສູ້ເຄິ່ງຍິງວະ ຕຳແໜ່ງນີ້ນະ. ໂອ້ ຫຼິ້ນກາງໂບດຢ່າງດຽວ ບໍ່ເວົ້າກ່ອນຕອນນີ້ ລຸຍກ່ອນຕອນນີ້. ໄປຊ່ວຍຂ້າຊ້ຳ ສະກິວໜຶ່ງໄປ. ໂອ້ຍ ຖືກອັນຕິຊ້ຳ ຖືກອັນຕິກອກຕຳ. ຈັງຫວະນີ້ ຂໍອັນຕິຈັກບາດເລີຍຈັງຫວະນີ້. ໂອ້ ຕຸ ນີ້ແຫຼະເນາະ ນີ້ເວລາເຮົາຖອດເກາະນີ້ມັນຊິ ແບບວ່າເຮົາຊິຍິງເນາະ ເຮົາບໍ່ໂຈມຕີກາຍະພາບເນາະ ແບບວ່າເຮົາຊິ ຖ້າເຮົາກົດເຫັນບໍ່ ສັງເກດເບິ່ງ ເຮົາຍິງ ຍິງ ຍິງເນາະ. ແຕ່ເວລາໃສ່ເກາະແລ້ວເຮົາກະຊິຊົກເອົາ ຫຼືວ່າເອົາມືສູ້ເອົານີ້ນະ. ເອົາ ຕອນນີ້ເຮົາກໍໄດ້ຂວັນແຫ່ງຄວາມກຽດຊັງແລ້ວເນາະ. ເຮົາກໍຟາມກ່ອນຊ່ວງນີ້. ນີ້ເນາະ ເວລາເຮົາໃຊ້ສະກິວໜຶ່ງບວກກັບສະກິວສອງນີ້ ສະກິວສອງນີ້ຊິເກັບແທ່ງເລືອດເຂົ້າມາໃຫ້ເຮົາເນາະ ມັນດູດເຂົ້າມາເນາະ. ແຕ່ວ່າຕອນນີ້ເຮົາກໍມາເຄຍເລນກ່ອນຕອນນີ້ ບໍ່ໃຫ້ປ້ອມແຕກໄດ໋ ເພາະວ່າເຮົາກໍລຸຍຢ່າງດຽວ. ສ່ວນເລນກາງນີ້ກໍບວກຕະຫຼອດນະ. ແຕ່ໂອ້ ເລນລຸ່ມເຮົາຖືກຮານາບິລອຍປ້ອມແລ້ວ. ມາ ຂໍເລນເທິງຄືນເຮົາກໍໄດ້. ເອົາ ຍັງມີຫຍັງຫຼາຍ ຂໍເລນເທິງກ່ອນ ກັບກະປູນີ້ກ່ອນເຮົາກໍໄດ້ ເພາະວ່າເລນກາງເຮົາມີແຊັກກັບຈອນເຮດໄປຊ່ອຍແລ້ວເນາະ. ເຮົາກໍຊິມາເຕີມເສີມກຳລັງຈັງຫວະນີ້ ສະກິວໜຶ່ງໄປ ສະກິວສອງ ລັວໆ ອັນຕິໄປຈັງຫວະນີ້ ຮິວດາບໍ. ເອົາ ເບິ່ງແຕ່ເວລາແຕກນີ້ນະ ມັນແຮງຂະໜາດນີ້. ໂອ້ຍ ເສຍດາຍ ແຕ່ວ່າຈອນເຮດໄດ້ເນາະ. ເຮົາກໍມາຟາມເອົາເຕົ່າຕໍ່ ເພາະວ່າເປັນເຕົ່າໂຕທີສອງເນາະ. ຖ້າວ່າເຮົາໄດ້ມັນກໍຊິແຮງຫຼາຍກວ່າເກົ່າເນາະ ກັບເລເວວ ຫຼືວ່າເຄື່ອງແມ່ນຫຍັງຂອງເຮົານີ້ນະ. ສ່ວນເລນກາງກໍຈອນເຮດກັບແຊັກກໍລຸຍຢ່າງດຽວ ດັນເອົາປ້ອມຢ່າງດຽວເນາະ. ແຕ່ວ່າເຮົາກໍມາເອົາເຕົ່າກ່ອນ. ເອົາ ຕອນນີ້ເຮົາກໍຕ້ອງໄປຊ່ອຍກ່ອນຕອນນີ້. ບໍ່ເວົ້າຫຼາຍຈັງຫວະນີ້ ສະກິວໜຶ່ງໄປ ສະກິວສອງ ອັນຕິຈັງຫວະນີ້. ໂອ້ ຢູ່ເປັນກຸ່ມ ໂອ້ ສະໂລດູດເຂົ້າມາຫາເຮົາອີກ ແຕກໄປຈັງຫວະນີ້. ໂອ້ ຂ້າໄປສາມ. ເອົາ ຕອນນີ້ເຮົາກໍໄດ້ດາບເຈັດສະໝຸດແລ້ວເນາະ. ມັນກໍຊິ ແບບວ່າມັນຊິຕັດເກາະເນາະ ແບບວ່າເວລາມັນຕັດເກາະໃຫ້ສັດຕູໜ້ອຍລົງ ເຮົາກໍ ເວລາເຮົາລະເບີດອັນຕິນີ້ ມັນກໍຊິແຮງ ແລ້ວກໍຕາຍໄວອີກ. ເວົ້າງ່າຍໆ ກໍຕາຍບາດດຽວນະ ເລືອດເຄິ່ງຫຼອດນີ້. ເອົາ ຕອນນີ້ເຮົາກໍມາເອົາຮານາບິກ່ອນ ເພາະວ່າປະໃຫ້ດັນເລນບໍ່ໄດ້ ຊິດັກບໍ່ ຢ່າລະ ປ່ຽນໃຈແລ່ນຊະເລີຍ ເພາະວ່າມີໄຮລອນມາແລ້ວ. ໂອ້ ເຫັນເຮົາອີກ ສະກິວໜຶ່ງໄປ ສະກິວສອງຈັງຫວະນີ້ ອັນຕິຕາມໄປ ດູດ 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 ເຂົ້າມາຝົນໄຟ ແຕກຈັງຫວະນີ້. ໂອ້ ໂຕ ມັນດີແນວນີ້ແຫຼະເນາະ ແບບວ່າເວລາເຮົາກົດແຕກໂຕເອງ ແບບວ່າເຮົາຢູ່ໃກ້ສັດຕູເນາະ ມັນຊິເດ້ງໜີໃຫ້ ກໍຄືແບບນີ້ແຫຼະ. ເວລາຢູ່ໃນປ້ອມ ເຮົາກົດອັນຕິແລ້ວເນາະ ມັນກໍຊິເດ້ງເຮົາອອກມາຈາກປ້ອມ ບໍ່ໃຫ້ແບບວ່າ ບໍ່ໃຫ້ໂຕເອງຕາຍ. ເອົາ ສະກິວສອງ ສະກິວໜຶ່ງໄປ ອັນຕິຈັງຫວະນີ້ ກົດແຕກເລີຍ ເພາະວ່າຢ້ານໄຮລອດລາດຄິວເຮົາເນາະ ຕອນນີ້ເນາະ. ບໍ່ໄດ້ເດ້ ເພາະວ່າມື້ນີ້ຕ້ອງມາໂຊໂຫດເດ້ເນາະ. ສະກໍເຮົາຕອນນີ້ກໍເບົາໆເນາະ 11 ຄິວເນາະ ຊ່ວຍເຫຼືອໄປຫ້າເນາະ. ສະກໍທີມ ໂອ້ 28 ຕໍ່ 10 ພຸ້ນ. ເອົາ ໂອ້ ຄາລິນາ ຂ້າຄາລິນາແລ້ວ. ຕອນນີ້ບໍ່ສົນ ກົດອັນຕິເລີຍ ເພາະວ່າຢ້ານເຂົາໜີ. ນີ້ແຫຼະເນາະ ເຫັນບໍ່ ເວລາຖອດເກາະມັນຊິຍິງ ເຫັນບໍ່ ຕອນຄາລິນາຊິໜີກີ້ນີ້ ເຮົາໂຈມຕີເບຊິກໄປ ມັນຊິຍິງໃສ່ເນາະ. ແຕ່ຂ້ອຍກໍຍັງແປກຢູ່ ຫຍັງຄືວ່າເປັນນັກສູ້ນະ ທັງໆທີ່ວ່າພົ້ນໄພໃນນີ້. ຂ້ອຍກໍຄິດວ່າເປັນນັກຍິງໃນຕອນນັ້ນ ລົງໄປເວົ້າ. ເອົາ ຜ່ານມາ 8 ນາທີນີ້ກໍຂ້າເປັນຂ້າເນາະ ທີມເຮົາກໍໄດ້. ສ່ວນປ້ອມເຮົາກໍແຕກແຕ່ເລນລຸ່ມເລນດຽວເນາະ ເລນເທິງຍັງເນາະ ໜ້ອຍໜຶ່ງເນາະ. ສ່ວນເລນເຂົາເຈົ້າກໍເຮົາເອົາໄປແລ້ວເນາະ ໜຶ່ງ ສອງ ສາມ ພໍດີເປັນສີ່ປ້ອມເນາະ. ເອົາ ຕອນນີ້ເຮົາກໍລອຍອີກ ພໍດີເປັນປ້ອມທີຫ້າເນາະ. ສ່ວນເລນລຸ່ມກໍຄືວ່າ ຮານາບິນີ້ລອຍແທ້ວ່າ ໄຮລອນເຮົາຊິໄຫວຢູ່ບໍ່ ເຈີທັງຮິວດາທັງອັນນັ້ນ. ເອົາ ບໍ່ສົນ ຕອນນີ້ເຮົາເອົາຄາລິນາກ່ອນ ມີທັງປັອກທັງອັນ ຄາລິນາກົດອັນຕິໄປຈັງຫວະນີ້ ແຕກຕ່ຳ. ໂອ້ ຕ້ອງໄດ້ຖອຍນີ້ແຫຼະເນາະ. ເອົາ ຕອນນີ້ເຮົາກໍໄດ້ໃບມີດແຫ່ງຄວາມສິ້ນຫວັງແລ້ວເນາະ ກັບບວກກັບເວລາເຮົາ ໂຈມຕີ ຫຼືວ່າໃຊ້ອັນຕິມັນຊິແຮງເນາະ. ຂ້ອຍມັກອອກແບບຂອງຮຸນແຮງກ່ອນໂລດ ເພາະວ່າເວລາເຮົາລະເບີດມັນຈະແຮງເນາະ. ເອົາມາລອຍບັບກ່ອນ ຂ້ອຍບໍ່ລືມຕົວຕົນຂອງຂ້ອຍນະ ພາມ. ເອົາ ເວລາຂັບເຄື່ອນມາ 9 ນາທີກໍຈັດໄປແລ້ວເນາະ 14 ຄິວ. ຕອນນີ້ກໍຊິມາເອົາຮານາບິເນາະ ລັອກໃຫ້ໝູ່ມາຊ່ອຍແລ້ວ ແຕ່ວ່າເຮົາຜູ້ດຽວກໍເຫຼືອແລ້ວເນາະ. ປາດ ບໍ່ໃຫ້ເວົ້າເລີຍເນາະ ຈັງຫວະນີ້ຕ້ອງກົດນິ້ວໂປ້ກ່ອນແນວນີ້ ຍົກນິ້ວໂປ້ໃຫ້ຕົວເອງເບິ່ງ. ແຕ່ວ່າກົດອັນຕິໄປນີ້ກໍຕ້ອງບອກວ່າແຮງເນາະ. ເອົາ ສ່ວນເລນເທິງເຮົາ ໂອ້ ແຊັກກັບປານນັ້ນກໍດັນຢ່າງດຽວ ໂຫດຂະໜາດເລີຍທາງເຮົາກໍໄດ້. ເອົາ ຕອນນີ້ເຮົາກໍໄດ້ອັນດາບວິເສດແລ້ວເນາະ ມັນເປັນຊິ້ນສ່ວນຂອງດາບອັນສະເກັດມະລຸດຕະຢູເນາະ. ຖ້າວ່າເຮົາຊື້ເຕັມກໍມັນຊິເປັນອັນສະເກັດມະລຸດຕະຢູເນາະ ມັນກໍຊິເພີ່ມເລືອດຂາວໃຫ້ເຮົາ ເວລາແບບວ່າເຮົາໃກ້ຊິຕາຍຫັ້ນນະ ໃສ່ພໍເຮົາໄດ້ບວກ ຫຼືວ່າສູ້ຕໍ່ຫັ້ນນະ. ເອົາ ຮິວດາກໍຍັງຢູ່ຢູ່ວະ ເບິ່ງ ເອົາຮິວດາກ່ອນຕອນນີ້. ເອົາສະກິວໜຶ່ງໄປ ຕຶ້ງໆໆໆ ສະກິວສອງຍິງໄປ. ໂອ້ ມີຮານາບິມາອີກ ເຮົາກໍບໍ່ຢ້ານເນາະຕອນນີ້ ພົ່ນໄຟຢ່າງດຽວເຮົາຄົນນະ. ໂອ້ ອອກມາຈາກປ້ອມແລ້ວ ກົດອັນຕິໄປຈັງຫວະນີ້ ດູດເຂົ້າມາແຕກຈັງຫວະນີ້. ເອົາ ລຸຍຕໍ່ເລີຍເຮົາ ເອົາ ຍິງໄປ ຍິງໄປ ໂຈມຕີໄປຊິກໄປ ນີ້. ໂອ້ ຕ້ອງມາເກັບເອົາເປັບຊີເຮົາກ່ອນ ມັນຈັກຊິວ່າມັນເປັນກະປ໋ອງຫຍັງເນາະ ເຮົາສີດອອກມາ ເວລາມັນເຕັມສະແຕັກມັນນະ ມັນຊິເປັນເລືອດໃຫ້ເຮົາດອກກະປ໋ອງນີ້ ຂໍເຮົາເປັນກະປ໋ອງເປັບຊີຊະ. ເອົາ ຖືວ່າແນວໃດກໍຄືເກົ່າເນາະ ຟາມອີກແລ້ວເນາະ ເພາະວ່າເຮົາກໍໄດ້ດາບສະເກັດມະລຸດຕະຢູເຕັມແລ້ວເນາະ. ຕອນນີ້ສະກິວໜຶ່ງ ສະກິວສອງນີ້ແຫຼະ ມັນຊິດູດໃຫ້ເຮົາເນາະ ສະກິວສອງນີ້. ເອົາ ປາໃຫ້ໝູ່ດັນເລນໄປ ຈັງຫວະນີ້ເຮົາຂໍມາແບບວ່າ ເວົ້າງ່າຍໆກໍຟາມເນາະ ສະໄຕຂ້ອຍເນາະ ຟາມຢ່າງດຽວ ບໍ່ເຄີຍລືມຕົວຕົນຂອງຕົວເອງໃນການຟາມ ບໍ່ວ່າຊິເປັນໃນແຣງເນາະ ໃນຄລາສສິກບໍ່ ຫຼືວ່າໃນເຊີບທົດລອງ ຂ້ອຍກໍຍັງມາຟາມຄືເກົ່າເນາະ. ໂອ້ ຈອນເຮນເຮົາກໍຂ້າບໍ່ຢຸດອີກ ເລນລຸ່ມເຈີໃຜເດ້ເນາະ ເຈີທັງກັອດ ບໍ່ແມ່ນຮິວດານີ້ ບໍ່ຈັກໃຫ້ຫຼອນເຮົາເຈີນີ້ ແນ່ ວ່າແລ້ວ. ໂອ້ ເຈີກັອກອີກ ໂອ້ ເຈີສາມໂຕກໍຕາຍແລ້ວ ໃຫ້ຫຼອດ. ເອົາ ຕອນນີ້ເຮົາກໍຊິຂາຍດາບຟາມເນາະ ເພາະວ່າເຮົາຊິອອກເປັນໂລ່ອະມະຕະເນາະ ຫຼືວ່າເກາະຄືນຊີບເນາະ. ເວລາເຮົາຕາຍມັນກໍແບບວ່າຊິໃຫ້ເຮົາເກີດໃໝ່ ແລ້ວກໍບວກກັບເລືອດອີກໜ້ອຍໜຶ່ງຫັ້ນນະ ພໍໄດ້ອາໄສຊ່ວຍເຫຼືອ ຫຼືວ່າຊ່ວຍໝູ່ເນາະ ເພາະວ່າມັນຊ່ວຍໄດ້ຫຼາຍຢູ່ແລ້ວເນາະ. ສະກໍລວມກໍ ໂອ້ ຈັດໄປແລ້ວເນາະເຮົາ 17 ຄິວເນາະ ຊ່ວຍເຫຼືອຫົກ ສະກໍລວມນີ້ຖືວ່າຕັ້ງແຕ່ຫຼິ້ນເກມມາ ຖືວ່າລອບນີ້ແຫຼະເນາະ ຂາດທີ່ສຸດເລີຍ 44 ຕໍ່ 17 ເນາະ. ເອົາ ເຮົາກໍເອົາລອດຢ່າງດຽວຕອນນີ້. ເອົາ ຖືວ່າເຮົາກໍໄດ້ຂອງຄົບຫົກຢ່າງແລ້ວເນາະ. ເລນກາງ ຮານາບິ ຈັງຫວະນີ້ກົດອັນຕິໄປເລີຍດຽວນີ້ ວ່າຢ້ານເຂົາໜີເນາະ ເພາະວ່າຕອນນີ້ມັນກໍແຮງແລ້ວເນາະ. ຖ້າວ່າປະຈົນມັນລະເບີດເອງນີ້ ຖືວ່າແຮງແບບວ່າແຮງໂຄດໆເນາະ. ເອົາ ໂອ້ ກັອກມາອີກ ຕັ້ງກຳແພງຕັນອີກຕອນນີ້ ສະກິວໜຶ່ງໄປ ໄດ້ບັບພ້ອມເນາະ. ໂອ້ ເລນກາງມີປະເດັນອີກແລ້ວ ກັອດອັນຕິໄປຈັງຫວະນີ້ ດູດເຂົ້າມາ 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 ຕາຍອີກ ຕາຍອີກ. ໂອ້ ທຸກ ຈັດບາດດຽວໄປສາມ ຖືວ່າໂຕນີ້ເວລາບວກນີ້ເນາະ ຖືວ່າໄດ້ປຽບຂະໜາດເນາະ ແບບວ່າໝູ່ກຳລັງບວກຢູ່ ເຮົາເຂົ້າໄປລອຍນຳຫຼັງ ແລ້ວກົດອັນຕິເນາະ. ເອົາ ຖືວ່າຖ້າບໍ່ມີຫຍັງຄາດໝາຍກໍຄືຊິຈົບເນາະລອບນີ້. ກົດອັນຕິທັນບໍ່? ໂອ້ ບໍ່ທັນຊ້ຳ. ຖືວ່າຈົບໄປແລ້ວເນາະ ສຳລັບຄລິບນີ້ເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ທາງຊ່ອງຂອງເຮົາເນາະ. ສຳລັບມື້ນີ້ກໍຂໍລາໂຕໄປກ່ອນເນາະ. ຖ້າມື້ໃດວ່າງກໍຊິເຮັດຣີວິວກັນລີເລຍໃຫ້ເບິ່ງເນາະ. ສຳລັບມື້ນີ້ກໍຂໍໄປກ່ອນເນາະ. ຂໍຂອບໃຈ.